ຖາມຊື່. ໂດຍ ໂດຍ ໂດຍ. ວັນນີ້ໜ້າຈະເດີນທາງພຸ້ນລະ ອີກມື້ສອງມື້ພຸ້ນແຫຼະ ຊິເອົາເມືອໄວ້ເຮືອນກ່ອນ. ເນາະ. ສະພາບອາກາດຖືວ່າຟ້າຝົນຕົກລົງມາ ແລ້ວກະຮ້ອນເອົ້າ ເຫື່ອໄຫຼໄຄຍ້ອຍ ພີ່ນ້ອງເນາະ. ເອົາ ກໍຖືວ່າຕອນນີ້ທາງບ່າວຊຽງມາຢູ່ໜ້າບ້ານເຮືອນເນາະ ຖືວ່າເປັນຄອບຄົວໃຫຍ່ກໍວ່າໄດ້ເນາະ ພີ່ນ້ອງເນາະ. ຄອບຄົວຂອງທາງພໍ່ຕູ້ແມ່ຕູ້ ຂອງທາງພໍ່ນ້ອງກອງມີເນາະ ພີ່ນ້ອງເນາະ. ແຕ່ວ່າເຮົາມາຢືນຢູ່ນີ້ກໍພໍດີທາງພໍ່ນ້ອງໄກ່ເນາະ ພີ່ນ້ອງເນາະ ໄດ້ແຈ້ງທາງທີມງານວ່າ ມາບອກຕໍ່ໃຫ້ທາງບ່າວຊຽງວ່າ ທາງພໍ່ນ້ອງໄກ່ໄດ້ຕັດກ້ວຍ ກະຈຳນວນຈັກເຄືອລະ ພີ່ນ້ອງເນາະ ວ່າເປັນຂອງຝາກຂອງຕ້ອນທີ່ທາງບ່າວຊຽງນີ້ມີນ້ຳຈິດນ້ຳໃຈ ພາລາວໄປບ້ານຕານາງ ທີ່ວ່າພາລາວໄປເວົ້າຄວາມ ແລ້ວກະລູກເມຍກັບມາລະ ພີ່ນ້ອງເອີຍເນາະ. ທາງເຂົາເຈົ້າກໍໄດ້ວ່າເປັນຂອງຝາກຂອງຕ້ອນຫັ້ນແຫຼະ ພີ່ນ້ອງເອີຍເນາະ. ກະຫັ້ນລະ ພີ່ນ້ອງເອີຍ ເພາະວ່າກ່ອນໄປກະລາວກະເອົາເງິນໃຫ້ທາງບ່າວຊຽງຢູ່ ພີ່ນ້ອງ ເອົາໄວ້ເຕີມຄ່ານ້ຳໝອກນ້ຳມັນ ແຕ່ວ່າບ່າວຊຽງນີ້ບໍ່ຮັບເອົາ ບໍ່ຮັບເອົາ ແຕ່ວ່າເປັນຂອງຝາກຂອງຕ້ອນນີ້ກະໄດ້ເນາະ ແຕ່ວ່າເປັນເງິນນີ້ບ່າວຊຽງບໍ່ຮັບເອົາ ພີ່ນ້ອງເນາະ. ກໍເລີຍໜ້າຈະແມ່ນນີ້ແຫຼະ ພີ່ນ້ອງ ລາວໜ້າຈະຕັດກ້ວຍໄວ້ຝາກເນາະ ພີ່ນ້ອງເນາະ. ເອົາ ກະເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ກະທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ ຕອນນີ້ເວລາ 4 ໂມງເນາະ ຊິເຂົ້າ 5 ໂມງແລງແລ້ວລະ ພີ່ນ້ອງເອີຍ ແຕ່ວ່າມັນຄຶ້ມຟ້າຄຶ້ມຝົນ ຄ້າຍໆຄືວ່າຟ້າຝົນຊິຕົກນີ້ ພີ່ນ້ອງເນາະ. ເອົາ ກະມາເບິ່ງເນາະ ນ້ຳຈິດນ້ຳໃຈຂອງທາງເຂົາເຈົ້າ ເພາະວ່າເຮົາກະຊ່ອຍເພິ່ນ ແລະ ເພິ່ນກະຊ່ອຍເຮົາ ຖືວ່າເປັນແນວດີເນາະ ພີ່ນ້ອງເນາະ. ເຂົາເຈົ້າກະກັບມາສູ່ຄືນພູມລຳເນົານຳກັນເນາະ ຮັກແພງເບິ່ງແຍງນຳກັນເນາະ. ໜຶ່ງມາກະລູກເຕົ້າກະຍັງຜູ້ນ້ອຍໆຢູ່ເນາະ ພີ່ນ້ອງເນາະ. ເອົາ ມາເບິ່ງນຳກັນເນາະ ພີ່ນ້ອງເນາະ. ໝາກມີ້ ໝາກກະໜຸນເນາະ ຫຼືວ່າແມ່ໃຫຍ່ສີບໍ່ມັກໝາກມີ້ ພີ່ນ້ອງເອີຍ ຖືວ່າໝາກບັກໃຫຍ່ເນາະ. ເອົາ ຫ້ອງຄົວລາວກະ ປູ້ ພີ່ນ້ອງເອີຍເນາະ. ຕັ້ງແຕ່ເຮົາພົບເຈີແລກໆເນາະ ຍັງບໍ່ທັນໄດ້ເຄື່ອນຍ້າຍຢູ່ ພີ່ນ້ອງ ຍັງເຮັດຕະເໝາະຢູ່ນີ້ຢູ່ເນາະ. ໝ່ອງເຮັດຢູ່ເຮັດກິນລາວ ເອົາ ກະທຸກສິ່ງທຸກຢ່າງກະມີການປ່ຽນແປງ. ໝ່ອງນີ້ກະເປັນພາບເກົ່າ ແຕ່ວ່າຈຸດມຸມນັ້ນກະເປັນພາບໃໝ່ເນາະ. ເຄື່ອນໄປເລື້ອຍໆ ພີ່ນ້ອງເອີຍ. ສຳລັບທາງສະຖານທີ່ແຕ່ລະໝ່ອງແຕ່ລະຈຸດ ແຕ່ລະຄອບແຕ່ລະຄົວເນາະ. ທາງນ້ອງແຕງຈິງກະໃກ້ແລ້ວ ພີ່ນ້ອງ ທາງບ້ານເຮືອນຊານເນາະ. ເຫັນເຂົາເຈົ້າກະມາສົ່ງກະບົງກະເບື້ອງ ຕິດກະເບື້ອງແລ້ວກະແມ່ນທາສີ ກະແມ່ນວ່າໜ້າຈະໂອເຄລະມັ້ງບາດນີ້ ພີ່ນ້ອງເນາະ. ກະມີແຕ່ລຸ້ນເບິ່ງເຮືອນຂອງທາງນ້ອງໃຈດີພີ້ແຫຼະ ພີ່ນ້ອງເນາະ ວ່າຊິອອກຊົງຮູບຮ່າງອອກມາແບບໃດແດ່. ເພາະວ່າຄ່າຊ່າງກະເຮົາກະໄດ້ພູດກັບຄຸຍນະ ເບິ່ງນຳກັນລະມື້ວານນີ້ 30 ລ້ານເນາະ ວ່າຫັນໃຈແລ້ວເບິດເລີຍ ພີ່ນ້ອງ ພ້ອມລ້າງມືຂຶ້ນຢູ່. ເຮືອນນີ້ໃນຂະໜາດ 6 ຄູນ 7 ເນາະ ຕາມເນື້ອທີ່ ເພາະວ່າເນື້ອທີ່ລາວກໍບໍ່ຄ່ອຍກວ້າງປານໃດ. ເອົາປະມານນີ້ແຫຼະ ພີ່ນ້ອງເນາະ. ທາງພໍ່ນ້ອງໄກ່ນີ້ເປັນຈັ່ງໃດເດ້ເນາະ ຢູ່ໃສບາດນີ້? ໂທ້ເນາະ ໃສພໍ່ນ້ອງໄກ່ບໍ່ໄດ້ຢູ່ບໍ່? ໄປ ສະບາຍດີແມ່ຕູ້ເດີ. ເປັນຈັ່ງໃດນີ້ເນາະ ມາຍາມໃດຄືວ່ານັ່ງແຕ່ໃຕ້ຕາລ່າງເນາະ? ໂອ້ ໂດຍໆ ເອົາ ກັບມາແລ້ວເນາະ. ໂດຍໆ ເອົາ ຍິນດີນຳເດີ ສູ້ໆເນາະ ຄອບຄົວ. ໂດຍ ມີຜິດມີຖຽງກັນກະໃຫ້ອະໄພກັນ. ໂດຍ ບໍ່ເວົ້າບໍ່ຖຽງກັນອີກບາດນີ້ເນາະ. ຕ່າງຄົນຕ່າງເພິ່ງພາ ຜົວດຶງເມຍດຶງເດີ. ໂດຍ ດຽວກໍໄດ້ດີ ໄດ້ຮັບໄດ້ດີ ຫຼືວ່າອາຫານການກິນເນາະ. ມື້ກິນແຊບ ມື້ບໍ່ກິນບໍ່ແຊບ ກໍໃຫ້ເຂົ້າໃຈກັນຫັ້ນແຫຼະເນາະ. ເນາະ ນັ້ນແຫຼະພີ່ນ້ອງເອີຍ. ທາງອັນພໍ່ຕູ້ ຕັ້ງແຕ່ເຮືອນຫຼານແລ້ວນີ້ ເຄີຍຍ່າງໄປເບິ່ງຈັກເທື່ອຢູ່ບໍ່? ໄດ້ຢູ່ ຍ່າງຢູ່ ໄປເບິ່ງຢູ່ບໍ່? ໃຫ້ມັນແລ້ວກ່ອນລູກເອີຍ. ໂອ້ ໃຫ້ແລ້ວກ່ອນ. ໂດຍ ໂອ້ ຢ້ານວ່າຢາກໄປເບິ່ງເຮືອນງາມຫັ້ນນະ. ໂດຍ ໄດ້ແລ້ວ ແມ່ໄປເບິ່ງແລ້ວ. ອໍ ທາງແມ່ນະໄປເບິ່ງຢູ່ເນາະ. ໂດຍ ອໍ ໂດຍ ໂດຍ ເອົາ ໃກ້ແລ້ວເດ້ ດຽວອີກປະມານ 90 ເປີເຊັນ ຕິດກະເບື້ອງແລ້ວກະທາສີກະແມ່ນແລ້ວແຫຼະເນາະ. ກະຊິແມ່ນນັ້ນແຫຼະ. ເອົາເນາະ ທາງ ດີໃຈຫຼາຍແລ້ວລູກເອີຍ. ໂດຍ ຜູ້ໃຫຍ່ໃຈດີເພິ່ນຊ່ວຍລູກຫຼານ. ໂອ້ ຍັງວ່າເນາະ ຢູ່ບ່ອນກິນ. ພໍ່ຕູ້ກໍເຫັນດີແລ້ວ ພໍໃຈແລ້ວ. ດີແລ້ວຍັງວ່າ ລຸ້ນນຳກັນໃນທາງອັນເຮືອນນ້ອງໃຈດີພີ້ບາດນີ້ເນາະ. ໂດຍ ໂດຍ ວ່າຊິແບບໃດ ຕິດຕາມເບິ່ງນຳກັນ. ໂດຍ ໂດຍ ອັນນີ້ມັນກະຂຶ້ນຢູ່ກັບບຸນວາດສະໜາຂອງທາງນ້ອງເພິ່ນແດ່ເນາະ ທາງຄອບຄົວ ຫຼືວ່າທາງອັນນີ້ແຫຼະເນາະ. ໃສອັນ ທາງອັນນັ້ນເດ້ຊະ ບໍ່ໄດ້ມາບໍ່? ຜົວເຈົ້າຍັງບໍ່ທັນມາບໍ່? ຕອນແລງກໍມາ. ຈັກໂມງມາ? ມັນຄ່ຳມື້ມາ. ຈົນຄ່ຳພຸ້ນ. ດຽວນີ້ມັນຈັກໂມງແລ້ວຫັ້ນ? ວ້າ ກີ້ນີ້ຍັງວ່າ 4 ໂມງ ເບິ່ງ 5 ໂມງແລ້ວເນາະ. ມາຢູ່ປະມານ 6 ໂມງ. ເຮືອນ. ໂດຍ ໂດຍ ຄືໄດ້ຍິນວ່າເອົາກ້ວຍຊັ້ນບໍ່? ຊິເອົາກ້ວຍຊັ້ນບໍ່ຝາກນະ? ຄືດີແທ້. ໃຊ້ນຳມາພີ້ກ່ອນກໍໄດ້. ນີ້ບໍ່? ເອົາ ທາງແມ່ນ້ອງໃຈດີເນາະ. ອໍ ປົກໄວ້ຄັກແທ້ນີ້. ເຮັດທາງຊື້. ໂດຍ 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 ຍັງບໍ່ທັນໄດ້ກັບມື້ນີ້ຫຼອກພີ່ນ້ອງ ໜ້າຈະເດີນທາງກັນກັບປະມານວັນອາທິດພຸ້ນແຫຼະ. ອໍ ເນາະ ມັນຍາວໂພດ ອັນນີ້ນະ ຕັດໃຫ້ເຮົາແດ່ ຕັດສັ້ນໆນີ້ກໍໄດ້ນີ້. ເພາະວ່າສ່ວນຫຼາຍນີ້ເຂົາເຈົ້ານຳສົ່ງຫວຽດແຫຼະ ອັນເຂົາເຈົ້າຊິເຮັດຍາວແບບຊີ້ເນາະ. ໂດຍ ຈັກເຄືອນີ້ທັງເບິດນີ້ ແມ່ນເບິດເລີຍບໍ່? ແມ່ນ. ເບິດເຄືອ. ບໍ່ ຖາມເບິ່ງກ່ອນໄດ້ ແມ່ນເບິດບໍ່? ເອົາໃຫ້ເບິດເລີຍບໍ່? ໃຫ້ ເອົາໃຫ້ເບິດເລີຍຊັ້ນບໍ່? ໂດຍ. ໂອ້ ເອົາໄກ່ຫຍັບເອົາກ່ອນລູກ ຫຍັບເອົາກ່ອນ ມີດນະ. ເອົາຕັດສັ້ນໆເລີຍກໍໄດ້ດອກ ພໍດີຈັບຫັ້ນແຫຼະ. ໂອ້ ເນາະ. ສອງ ສອງ ສີ່ ຫົກ ແປດເຄືອພຸ້ນ ສອງ ສີ່ ຫົກ ແປດເຄືອ. ປາໂທ້ເນາະ. ຈັ່ງນັ້ນກັນລາວບໍ່ຢູ່ຊ້ຳ ພໍ່ນ້ອງໄກ່ເນາະ. ເປັນຈັ່ງໃດຄືຢາກເອົາກ້ວຍເອົາໃຫ້? ຮະ? ບໍ່ ຄືດີແທ້ນີ້ເນາະ ເຮັດຈັ່ງໃດຊະນີ້. ຢ້ານມັນຄ່ຳເນາະ ມີແຕ່ວ່າ ກ້ວຍນີ້ກະ ຄັນວ່າເອົາເມືອນີ້ກະຊິໄດ້ເອົາເມືອແຈກຈ່າຍນຳກັນຫຼາຍຄົນ. ຫຼັກໆເລີຍກະນີ້ແຫຼະພີ່ນ້ອງ ເຮົາເຄີຍມາຝາກມາຕ້ອນທັງຜູ້ເຖົ້າຜູ້ໂອ້ ພໍດີແລ້ວ ແຕ່ວ່າມັນຍັງບໍ່ຄ່ອຍຕຶງປານໃດເນາະ. ກ້ວຍມັນຍັງບໍ່ຄ່ອຍຕຶງປານໃດ. ໂດຍ ເອົາ ສາມີແຕ່ວ່າເອົາຂຶ້ນລົດເດີລະເນາະ. ນີ້ເປະອັນນັ້ນສະຫຼາ ເບິ່ງເດີ ເປະສະຫຼາ ເປະສະຫຼາເອົາທີ່ລະ. ເບິ່ງເດີ ເປີດທ້າຍກ່ອນ. ອຶບ ໂອ້ ໝາກສຸກກໍມີນີ້ເນາະ. ໂອ້ຍ ຮ້ອງຄັກແນ່ແທ້ນີ້. ຮ້ອງກໍໄດ້ມັ້ງ ວ່າເມືອຍັງຊິໂຈມຢູ່. ເອົາ ເອົາ ຊຸນໄດ້ກໍໄດ້ນ້ອງ ລຽງໄວ້ຫັ້ນແຫຼະ. ເອົາເມືອເຮົາຍັງຊິໂຈມລົງເຮືອນອີກຢູ່ ຕັ້ງໄວ້ກ່ອນ ວາງໆໄປກ່ອນກໍໄດ້. ຫັ້ນແຫຼະ ວາງໄປໂລດກໍໄດ້ ເຮົາເມືອຍັງຊິໂຈມລົງອີກຢູ່ຫັ້ນນະ. ເພາະວ່າຍັງບໍ່ທັນໄດ້ກັບ ມື້ນີ້ໜ້າຈະເດີນທາງພຸ້ນລະ ອີກມື້ສອງມື້ພຸ້ນແຫຼະ ຊິເອົາເມືອໄວ້ເຮືອນກ່ອນ. ເນາະ ເອົາ ພີ່ນ້ອງເອີຍ ປາໂທ້ເນາະ ເຕັມລົດອະຍະເລີຍບາດນີ້. ເບິ່ງຊະເບິ່ງ ມີບໍ່ຂະໜົມນີ້? ໂອ້ຍເນາະ ໂອ້ຍ ບໍ່ມີຫຍັງໃຫ້ເດ້ ບໍ່ຊຽງກະຍັງເປັນຫວັດເປັນໄອຢູ່. ເອົາເອີຍ ເອົາ ອັນນີ້ເອົາແບ່ງກັນເດີ. ຂອບໃຈເດີ. ໂດຍໆ ເອົາ ແກະໄດ້ຂະໜົມນີ້ແຫຼະ ເອົາໃຫ້ແບ່ງລູກຫຼານໂລດ. ເອົາ ຊື່ເຈົ້ານີ້ຊື່ແນວໃດເກາະ? ອາຫັນ. ຊື່ອາຫັນ. ອໍ ນ້ອງຫັນເນາະ. ຫຼໍ່ໄດ໋ ໃຫຍ່ມານີ້. ຜູ້ນັ້ນກໍຂາວຊ້ຳ. ເອົາຫັ້ນແຫຼະ ຂອບໃຈຫຼາຍໆ ນ້ອງເດີ. ຂອບໃຈຫຼາຍໆ. ດຽວພຸ້ນລະ ທາງຄັນວ່າມື້ອື່ນມາກັນ ມາພົບພໍ່ນ້ອງໄກ່ ກໍດຽວຊິຂອບອົກຂອບໃຈລາວອີກເທື່ອໜຶ່ງກ່ອນເນາະ. ມື້ນີ້ລາວໄປວຽກງານລາວ ພີ່ນ້ອງ ຍັງບໍ່ທັນໄດ້ມາຢູ່. ຄ່ຳຈຶ່ງມາ. ຢ້ານມືດພຸ້ນແຫຼະເນາະ. ແຕ່ດຽວຍ່າງພຸ້ນລະ ໄປຫຼິ້ນນຳມັນ ຫຍັງເກາະ ຍ່າກັບປູ່ເຈົ້າກ່ອນເນາະ. ຈັກເລັກຈັກນ້ອຍກ່ອນ ແລ້ວຈັ່ງຊິພ່ວງໄປພຸ້ນກ່ອນ ພີ່ນ້ອງ ເຮືອນທາງນ້ອງດອກແຄກ່ອນ. ໂອ້ຍເນາະ ເອົາ ຍ່າງເຂົ້າມາ. ໂອ້ຍ ເອົາອີກຮອບໜຶ່ງເນາະ. ເອົາກ້ວຍຝາກວ່າຊັ້ນເນາະ. ບັກຫຼາຍໆ ຕັ້ງເຈັດແປດເຄືອພຸ້ນ. ໂດຍ ທຳມະດາມັນມີແລ້ວ ມັນໃຫ້ເລີຍ. ໃຫ້ລູກກັນ ກໍມື້ໃຫ້ຕັດ ໃຫ້ລູກເມືອບ້ານ ໄປແລ້ວ. ຂອບໃຈ ຂອບໃຈຫຼາຍໆເນາະ ຂອງຝາກຂອງຕ້ອນ. ກ້ວຍກໍເຈັດແປດເຄືອພຸ້ນ ຄັນຂາຍນີ້ກໍໄດ້ຫຼາຍເຕີບຢູ່ເດ້ນີ້. ເປັນຫຍັງໃຫ້ເພິ່ນ ເປັນຫຍັງ ມັນຫຼາຍເທື່ອຫຼາຍທີຂາຍໄປແລ້ວລູກເອີຍ ແຕ່ຜ່ານມາ. ໂດຍ ກໍໄດ້ນອນຢູ່ ກ້ວຍກໍໄດ້ ແຕ່ວ່າໃຫ້ລູກກິນ. ເພາະ ໃຜ? ເຈົ້າບໍ່? ໂອ້ ເຈັບບໍ່? ແສບບໍ່? ເພາະຂຶ້ນ ກະເພາະຂຶ້ນເນາະ. ໃນລົດກໍບໍ່ມີຊ້ຳ ຢາແກ້ກະເພາະ ເຮົາກໍມັກເປັນຄືກັນ ແສບ ແໜ້ນ ຫາຍໃຈຍາກໆ. ແໜ້ນເລີຍ. ເວົ້ານີ້ກໍບໍ່ມ່ວນ ບໍ່ຈິດໃຈນີ້ບໍ່ມ່ວນບໍ່ຊື່ນເລີຍ ເປັນກະເພາະເລີຍ. ຫາຍໃຈກໍບໍ່ອອກ. ຈັກແນວໃດຫັ້ນນະ ບໍ່ມ່ວນບໍ່ຊື່ນ. ອັນ ໃຫ້ກໍມີມາ ຂ້ອຍໄປຊື້ຢາ. ແມ່ນນັ້ນແຫຼະ ກໍຊື້ຢາມາກິນ ຢາແກ້ກະເພາະ ເຂົາເຈົ້າຮູ້ຢູ່. ກະເພາະກິນຢາໃຫ້ແດ່ມັນ ຢາແກ້ກະເພາະ ພໍບໍ່ເມື່ອຍ ມັນຫາຍໃຈຍາກເນາະ. ເມື່ອຍອີ່ຫຼີ. ແມ່ນນັ້ນແຫຼະ. ເນາະ ເອົາ ແນະ ນັ່ງຫຼິ້ນນີ້ແຫຼະພີ່ນ້ອງເນາະ. ພໍ່ຕູ້ຝັນດີຢູ່ບໍ່ມື້ຄືນນີ້? ຈັ່ງວ່າບໍ່ໄດ້ຝັນຫຍັງເລີຍ. ເຫັນວ່າ ຈົນວ່າຝັນດີເນາະ. ຝັນດີຄືແຕ່ຈິງໄດ້ເຮືອນ. ອັນນີ້ບໍ່ຝັນ ອັນນີ້ຄວາມຈິງເດ້ນີ້ເນາະ ຈິງໆ ຍັງບໍ່ໄດ້ຝັນຈັກດີ້ນີ້ເນາະ ເຮົາຍັງວ່າບໍ່ໄດ້ຝັນເດ້ນ້ອງ ແຕ່ຈິງລາວວ່າເປັນຈິງເດ້ລາວ. ເຮົາບັດຍັງຝັນຢູ່ເນາະ. ແຕ່ພໍ່ຕູ້ແມ່ຕູ້ນີ້ກໍຝັນຢູ່ ຝັນບໍ່ຈະບໍ່ແຈ້ງປານໃດນະ. ຈຳບໍ່ຄ່ອຍໄດ້ເນາະ. ໂດຍ ຈຳບໍ່ໄດ້ ເພາະວ່າຝັນຢູ່ ມີຢູ່ຄວາມຝັນຊຸດໃດຊຸດໜຶ່ງ. ໂດຍ ໂດຍ ເນາະ ເອົາ ຫັ້ນແຫຼະເນາະ ກໍຂອບໃຈຫຼາຍໆເດີ. ໂດຍ. ສຳລັບກ້ວຍເນາະ ຂອງຝາກຂອງຕ້ອນ. ໂດຍ ເອົາ ດຽວເຮົາພວກໄປເບິ່ງເຮືອນນ້ອງດອກແຄກ່ອນພໍ່ເດີ. ໂດຍ ໂດຍ ເອົາ ໂດຍ ໂດຍ ເນາະ. ເນາະ ເອົາ ໂອ້ ເນາະ ເຮືອນລາວກໍມີຜັກສ້ຽນເດ້ນີ້ເນາະ. ໂອ້ ຜັກຫອມ ກຳລັງກິນເດ້ນີ້ພີ່ນ້ອງເອີຍ ກຳລັງໃສ່ລາບໃສ່ກ້ອຍ. ຍ່າງລະທົ່ງລະທ່າມາພີ້ກ່ອນ. ຜັກບຸ້ງນີ້ກໍເອົາມາປູກນີ້ກໍຕິດຍອດ ອັນນີ້ກໍເນາະ ອັນນະ ນີ້ແຫຼະນີ້ ຜັກສະລະແໜ່ນີ້ແຫຼະນີ້ພີ່ນ້ອງ ກິນກັບເຂົ້າປຸ້ນເຂົ້າປາດ ກິນກັບເຝີ. ໂອ້ຍ ເອົາເນາະ ເປັນຈັ່ງໃດ ຄືວ່າບໍ່ໄດ້ຢູ່ ຄືວ່າເອົາໂທລະສັບໄປສາກແບັດຢູ່ໃສເກາະ? ຢູ່ບ້ານສະກີ. ບ້ານສະກີ. ໂດຍ ໂດຍ ເອົາເນາະ ສະບາຍດີເນາະ. ໂດຍ ມາແຕ່ເຫິງແລ້ວບໍ່ເນາະ? ຫາກະມາເມື່ອກີ້ນີ້. ໄປນຳກັນເບິດເລີຍໃຊ່ບໍ່? ໄປນຳກັນເບິດເລີຍ. ບໍ່ ແມ່ຢູ່ເຮືອນ ແມ່ລາວໄປເສຍຫຍ້າຕອນແລງ. ອໍ ໄປເສຍຫຍ້າຢູ່ສວນໄຮ່. ໂດຍ. ໜຶ້ງຫຍັງນະ? ໄດ້ຫຍັງກິນເຂົ້າ ກັບເຂົ້າກັບນ້ຳ? ໄປການຂຽດກ່ອນກິນເຂົ້າ. ຫຶ? ໄປການຂຽດຕອນແລງກ່ອນ. ອໍ ຍັງໜຶ້ງເຂົ້າໄວ້ແລ້ວຊິໄປການຂຽດອີກ. ໂດຍ. ໂອ້ ຂະຫຍັນແທ້ນີ້ເນາະ. ໄປນຳກັນຈັກຄົນເນາະ? ໄປຫຼາຍຄົນ ຈິງໆ ດາວອນ. ອໍ ນີ້ກໍໄປ ເຂົາເຈົ້າໄປນຳກັນໝົດເລີຍເນາະ. ໂດຍ ໃຈດີນຳ. ເອົາ ຫາຢູ່ຫາກິນເນາະ. ໂດຍ. ກໍພໍໄດ້ອັນນີ້ຢູ່ແລ້ວວ່າເນາະ. ໂດຍ ພໍໄດ້ລອງທ້ອງ. ພໍໄດ້ລອງທ້ອງ. ໂດຍ. ພໍອີ່ມແລ້ວເນາະ. ໂດຍ. ພໍ ມັນຍັງຍຸງກັດບໍ່? ນຶກວ່າໄປນຳເຂົາເຈົ້າພຸ້ນ ບໍ່ໄດ້ໄປເນາະ. ບໍ່ ບໍ່ໄດ້ໄປນຳເຂົາ. ວ່າໄປລົດຈັກນີ້ກໍເອົາເລື່ອງຢູ່ເດ້ເນາະ ເພື່ອຊິຮອດໄກເຕີບຢູ່ໃດ໋. ເຂົາເວົ້າໄປບໍ່ ບໍ່ມີລົດ ບໍ່ໄປ. ລົດນ້ອງກໍມີ ແຕ່ວ່າຍັງບໍ່ໄດ້ທັນໃສ່ລີນເລີຍ ກໍບໍ່ຢາກໄປໄກເດ້. ຈັກໜ່ອຍຂີ່ໄປລົດໃໝ່ນະ ພໍແຮງເດ້ເນາະ. ໂດຍ. ກໍຊິຍາກອີກແຫຼະ. ພວກມາແຕ່ພຸ້ນລະ ກິນນີ້ກໍທັງພໍ່ນ້ອງໄກ່ລາວເອົາກ້ວຍ. ໂດຍ. ແຕ່ວ່າລາວກໍບໍ່ຢູ່ ລາວກໍໄປພຸ້ນແຫຼະ. ລາວກໍໄປນຳພໍ່ນ້ອງລ້ຽງຄືກັນ. ກໍເລີຍອັນນ່າ ທາງພໍ່ຕູ້ແມ່ຕູ້ລາວບອກຫັ້ນນະ ກໍເລີຍເອົາຂຶ້ນລົດເລີຍກິນນີ້ກະ. ໂດຍ. ແຕ່ວ່າຍັງບໍ່ທັນໄດ້ກັບດອກ ຍັງອີກມື້ສອງມື້ພຸ້ນແຫຼະ. ເອົາມາໄວ້ເຮືອນກ່ອນກໍໄດ້. ເນາະ ມີເຈົ້າຂອງເບິດແລ້ວບໍ່ນະ? ນີ້ ໂຕໜຶ່ງຂອງເອື້ອຍຢູ່ບ້ານບຶງບິງ ສອງໂຕນີ້ຂອງນ້ອງນະ. ຢູ່ຈັກໂຕເກາະ? ສີນ້ຳຕານກັບສີດຳ. ໂຕເທິກເບິດເລີຍບໍ່ເນາະ? ໂດຍ. ອ້າຍເນາະ ສີດຳມາແລ້ວຄັກເນາະ. ຫາຢາກລ້ຽງບໍ່? ບໍ່ ຕອນຢາກລ້ຽງຢູ່ຫາກຕອນນີ້ນະ ແຕ່ວ່າບັດໃຫຍ່ມາໂລດ ໂອ້ຍ ວ່າລະ ຢູ່ເຮືອນກໍມີຢູ່ສາມສີ່ໂຕ ນັ້ນກໍໃຫ້ເຂົາເຈົ້າເອົາໄປລ້ຽງເບິດ. ໂດຍ. ລະວັງແຕ່ອັນນີ້ແດ່ນີ້ ອອກຂ້າມຖະໜົນເນາະ. ໂດຍ. ຂ້າມຖະໜົນຫົນທາງ ນີ້ຊິນັ້ນອີກແລ້ວພີ່ນ້ອງເອີຍ ລົດໃສ່ນີ້ ກຳລັງຮື້ຊ້ຳ ຊ້ຳແມ່ນີ້. ຢ້ານເວລາມັນໄລ່ ມັນຕາມກົ້ນແມ່ມັນແຫຼະ ຢ້ານລົດ. ທາງປະຕູເຮົາເນາະ ເປັນຈັ່ງໃດ ແລ້ວແລ້ວບໍ່? ຍັງ. ໂອ້ ຍັງຢູ່ເນາະ. ໂດຍ ຍັງແຕ່ທາງເທິງນັ້ນ ທາງຫຼັງກັບຄັນໄດ ແຕ່ປະຕູນີ້ແລ້ວແລ້ວ ແຕ່ຍັງບໍ່ທັນໃສ່ລັອກ. ເຫຼືອອີກສອງສາມຂັ້ນຕອນກັບບັນໄດ. ໂດຍ. ກໍແມ່ນແລ້ວເນາະ. ໂດຍ. ຮ້ອນໆ ເອົ້າ ໃຜຄືຕັດອັນນີ້ມັນ ອັນນີ້ນະ? ລຸງເຮີມ. ເອົ້າ ເປັນຈັ່ງໃດຄືຕັດ? ແບບວ່າຕອນເດ ແບບວ່າມັນສູງໂພດ ແລ້ວວ່າຢ້ານຖືກສາຍໄຟ. ຕັດໃຫ້ມັນກົກເຕ້ຍບໍ່? ໂດຍ. ເນາະ ໝາກໂຄໂລເດ້ນີ້ເນາະ. ໂດຍ ແຕ່ຢູ່ຕັດແລ້ວມັນບໍ່ຕາຍເນາະ ຕັດແລ້ວມັນແຕກກິ່ງ. ສະອອນຜັກເສີມເດ້ ຂໍໄດ້ຢູ່ບໍ່? ໄດ້. ຈະເອົາມາກິນກັບຜັກອັນນະ ຜັກຫຍັງເກາະ ຜັກສະລະແໜ່ບໍ່? ຜັກຫຍັງເກາະ? ຜັກ ສະລະແໜ່. ເອົ້າ ເຈົ້າເອີ້ນນີ້ໄດ້ຊະ? ມັນຈັກແລ້ວ. ອັນນີ້ນ້ອງຫາ ງາມເນາະ ນ້ອງ ງາມ ປູກໃໝ່ເນາະ. ອັນນີ້ນີ້ ໂດຍ ຊິກິນກັບຫຍັງ? ກິນກັບອັນກ້ອຍໄດ໋. ໂດຍ ຄັກຢູ່ເດ້ນີ້. ເອົາໂລດ ອ້າຍຢາກໄດ້ສ່ຳໃດ. ປູກໃໝ່ງາມ ໂຕນັ້ນບໍ່ໄດ້ ອັນນັ້ນບໍ່ໄດ້ແຍກ. ມາຫາຂໍກ່ອນ ນີ້ຄືອັນນັ້ນກັນ ແຕ່ວ່າເຮົາປູກໃສ່ຖັງແບບຊີ້ນີ້ງາມເນາະ ຕິດໄວ. ໂດຍ ໂອ້ ໂອ້ ຄັກແທ້ນີ້ ຍິ່ງເລັດນີ້ຍິ່ງແຕກໄດ້ແບບນີ້ ພວກນີ້ນະ. ໂດຍ ແຮງມັນຫຼາຍ ເຫັນເຮົາເກັບຫຼາຍນະ ແຮງມັນແບບວ່າມັນແຕກກິ່ງນີ້ເນາະ. ມັນຊິອອກຫຼາຍ ມັນປົ່ງງາມອີກ. ຜັກບຸ້ງເຈົ້າກະເນາະ ຈົນງາມຈົນໄດ້ ຈັກໜ້ອຍຍັງຂຶ້ນຍັງງາມໄດ້ນີ້. ກິນແລ້ວມື້ເຊົ້ານີ້ ກິນກັບຕຳເຂົ້າປຸ້ນ. ມັນເປັນຜັກບຸ້ງພັນລຳນ້ອຍ ແຕ່ວ່າ ໂດຍ ພັນລຳໃຫຍ່ນີ້ມັນຊິໃຫຍ່ກວ່ານີ້ຢູ່ ພັນລຳນ້ອຍມັນກະຊິປະມານນີ້. ໂອ້ຍ ເບິ່ງ ເອົາບໍ່ຫຼາຍດອກເດີ ເລືອກໄດ້ຢູ່ດອກວ່າ. ຮະ ເອົາໄດ້ຢູ່ບໍ່? ໄດ້ ເອົາເລີຍ. ເອົາບໍ່ຫຼາຍດອກ. ພວກນ້ອງເອົາທຸກຢ່າງໃຫ້. ມັນແກ້ກ່ຽວກັບອັນພວກຕັນຫຼັງຕັນຫຍັງຫັ້ນນະ ອັນນີ້ນະ. ໂດຍ ເອົ້າ ກິນກັບອ້າຍເຈັບຄໍເດ້. ເອົາລາວກ່ອນພີ່ນ້ອງ ພໍໄດ້ເມືອໃສ່ ພໍນຳລາວມາກິນກ່ອນ ຊິມາປູກນຳ. ລອງ ຢູ່ເຮືອນນະກຳລັງເລີ່ມປູກໃໝ່ພີ່ນ້ອງ ປູກອັນນ່າຜັກບຸ້ງ ຊຽງກໍຖອນອອກໝົດແລ້ວ. ບາງມື້ວ່າງເຮັດ ກັບບາງມື້ກໍບໍ່ໄດ້ເຮັດ. ໂອ້ ຍິ່ງເດັດຍິ່ງແຕກໄດ້ຜັກອັນນີ້ນະ. ໂດຍ. ຜັກຫຍັງເຈົ້າຮ້ອງຊື່? ເຕາະຕອນ. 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 ໂດຍ. ສະລະແໜ່ໄດ້ນີ້ນະ. ຄັນເວົ້າໃນນາມແບບຄືຄົນນັ້ນກໍ ເອີ ຢ່າມາສໍ້ນະ ປະມານນີ້. ຢ່າມາສໍ້ຂ້ອຍເດີ ວ່ານີ້ນະ ຜັກຢູ່ນີ້ນະ. ໂອ້ ສະລະແໜ່ ເປັນສະລະແໜ່ເລື່ອງປະມານນີ້. ເອົາ ດຽວຊິເດັດໃຫ້ມັນແຕກ ມັນຈະງາມ. ຫອມໆ. ເອົາ ດີ ພໍບໍ່? ເອົາອີກເນາະ. ໃຜ? ພໍແລ້ວ ໄວ້ຈັກໜ້ອຍກ່ອນກໍໄດ້. ຮະ ມັນຍັງອີກ ຍັງຢູ່ບໍ່ຊະ? ຍັງ ໃຫ້ໂຕນ້ອຍໆມັນປົ່ງໃໝ່ເດ້. ເດັດແລ້ວມັນຈັ່ງແຕກຫຼາຍເນາະ. ໂດຍ. ມັນຈັ່ງໄດ້ ມັນຈັ່ງເຕັມກະຖາງເລີຍບາດນີ້ນະ. ບໍ່ແມ່ນວ່າເດັດແລ້ວກໍມາໂລດ ແຫ້ວຕາຍເບິດຊະລະ. ມັນຕາຍກໍເອົາອີກ ອັນນັ້ນຍັງອີກເດ້. ໂຕນັ້ນແບບນັ້ນ ອັນນັ້ນມັນແກ່ ບໍ່ແຊບກິນເນາະ. ເອົາ ໂອເຄແລ້ວຫານ້ອງໄດ້ແລ້ວ. ໂດຍ. ກໍວ່າ ຜັກຂະໄດ້ເອົາບໍ່ອ້າຍ? ບໍ່ ຜັກຂະເອົາໄວ້ກ່ອນກໍໄດ້ເນາະ. ໂດຍ. ເອົາໄວ້ກ່ອນກໍໄດ້. ໂອ້ຍ ຊ່ຳນີ້ກໍຊ່ຳຊິກິນແລ້ວນີ້ ເຈົ້າເຮັດກັບເຂົ້າກັບລາບເນາະ. ໂດຍ. ປູກໄວ້ນີ້ດີແລ້ວນີ້ ບໍ່ໄດ້ຊື້ຜັກບົວນີ້ກໍ ໃຜກໍບໍ່ປູກໄດ້ນີ້. ຄັນມີກະຖາງແບບນີ້ນີ້ຫຼາຍໆ ຍັງສະບາຍ. ໂດຍ. ຂອງຢູ່ຂອງກິນ. ເອົາ ໂອເຄເດີຊະເດີ. ໂດຍ. ຂອບໃຈ ຂອບໃຈ ແລະ ມາພວກມາແຕ່ພຸ້ນພີ່ນ້ອງ ແລ້ວດຽວຊິມາຢ້ຽມຢາມໃໝ່. ໂດຍ. ເນາະ. ໂດຍ. ບໍ່ໄດ້ຫຍັງມາຝາກເດ້. ບໍ່ເປັນຫຍັງ ຂອບໃຈຫຼາຍໆເດີ ທີ່ມາຢ້ຽມຢາມນ້ອງກັບແມ່. ເປັນຫວັດເປັນໄອພີ່ນ້ອງ ຍັງບໍ່ເຊົາຢູ່. ໂດຍ ສະບາຍດີເດີ. ເອົາໄມ້ແຮງບາດນີ້ ສຽງກໍຊິແຫບໆແດ່ ຍັງບໍ່ເຊົາຢູ່ ເປັນຫວັດເປັນໄອ. ເນາະ ໜຶ້ງເຂົ້າໜຶ້ງນ້ຳ. ໂອ້ຍ ຫອມເດ້ອ້າຍ. ຮະ ຫຼືວ່ານັ້ນກໍຍັງບໍ່ທັນໄດ້ກັບດອກນ້ອງເອີຍ ຍັງບໍ່ທັນໄດ້ກັບມື້ນີ້ ອີກຫຼາຍມື້ຢູ່ ມື້ສອງມື້ພຸ້ນລະ. ຢ້ານອ້າຍຢາກເອົາໄວ້ຢູ່ເຮືອນບ່ອນອ້າຍພັກ. ຈັ່ງວ່າຊັ້ນກໍ ໂອ້ ຊ່ວງນີ້ຄັນວ່າມີຄົນເອົາໃຫ້ເຄື່ອງຂອງນີ້ ບໍ່ຢາກປະຕິເສດຊ່ວງນີ້ ມີແຕ່ຢາກຮັບເອົາໄປເລີຍ. ມັນຊິເປັນຜົນດີສຳລັບໃນການກິນຈະເລີນເຕີບໂຕ. ເອົ້າ ໂອ້ ເຈົ້າຕັດແຫຼະ. ໂດຍ. ກ້ວຍຫອມຊັ້ນບໍ່? ໂດຍ ກ້ວຍງາວ. ອໍ ເມື່ອກ່ອນນ້ອງເສຍອັນນັ້ນຕັດ ມັນຫັກ. ສຸກແລ້ວບໍ່ນ້ອງ? ສຸກແລ້ວບໍ່ກ້ວຍນີ້ນະ? ອໍ ຍັງຢູ່ບໍ່? ໂດຍ ມັນອັນນັ້ນ ມັນແຕກໂຕໄຟໄໝ້ເຄິ່ງໜຶ່ງ. ໂອ້ຍ ແພງເດ້ກ້ວຍນີ້ນະ. ແມ່ນ ຢາກແຮງຊື້ຢູ່ບ້ານ ອັນນັ້ນມັນແກ່ແລ້ວກ້ວຍງາວ. ຊື້ຢູ່ບ້ານສະແລວມື້ນັ້ນ ນ້ອຍໆໜຶ່ງກໍ 30 ພັນ. ຝາກມື້ນັ້ນກ້ວຍຫ່ຽວ ແຕ່ວ່າຕອນນີ້ຊິຝາກຕົວໃໝ່. ໂດຍ ເອົາ ຈັ່ງວ່າກັນຊະເນາະ. ຂອບໃຈ ຂອບໃຈພີ່ນ້ອງເອີຍ ຂອງຝາກຂອງຕ້ອນ. ມັນແກ່ແລ້ວ ຕົວນີ້ຊິວາງໄວ້ກ່ອນ. ໂດຍ ໂດຍ ໂດຍ. ຊິລົ້ມແຫຼະ. ເອົາ ຂອບໃຈຫຼາຍນ້ອງເດີ. ໂດຍ ໂດຍ. ໂອ້ຍ ເອົາ ກັບກ່ອນບາດນີ້ພີ່ນ້ອງເອີຍ ພຸ້ນລະ ຈັ່ງວ່າກັນ. ເອົາ ທາງພໍ່ນ້ອງໄກ່ກັບພຸ້ນລະ ລາວມາພຸ້ນລະພີ່ນ້ອງເອີຍ ຈັ່ງຂອບອົກຂອບໃຈລາວອີກເທື່ອໜຶ່ງເນາະພີ່ນ້ອງເນາະ. ຂອງຝາກຂອງຕ້ອນທາງເຂົາເຈົ້າເນາະພີ່ນ້ອງເນາະ ກະເປັນນ້ຳຈິດນ້ຳໃຈທາງເຂົາເຈົ້າ ກະເພາະວ່າເຮົາຊ່ອຍວ່າຊັ້ນ ແຕ່ວ່າກະຄັນບໍ່ເອົານີ້ກະບໍ່ໄດ້ອີກພີ່ນ້ອງ ເຂົາເຈົ້າຮ້າຍເດ້ພີ່ນ້ອງເນາະ ເຂົາເຈົ້າຖື. ເອົາ ຫັ້ນແຫຼະພີ່ນ້ອງເນາະ ຂອບອົກຂອບໃຈພີ່ນ້ອງເຮົາຫຼາຍໆເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ເດີນທາງໄປຕໍ່ອີກກ່ອນເນາະພີ່ນ້ອງເນາະ ບາຍບາຍເນາະ.